ະບາຍດີຕອນເຊົ້າເດີພີ່ນ້ອງ ຢູ່ສວນ ຢູ່ສວນບ້ານນາເລີດພີ່ນ້ອງ. ຕອນເຊົ້າປະມານ 6 ໂມງເຊົ້ານີ້ແຫຼະ ຕອນນີ້ປະມານ 6 ໂມງເຊົ້າພີ່ນ້ອງ ແຈ້ງສະຫວ່າງດີເດີຢູ່ນີ້ ນີ້ມາຖ່າຍເອົາສວນ ນີ້ຕົ້ນໝາກເດື່ອ ຕົ້ນໝາກເດື່ອເມກາເດ້ນີ້ພີ່ນ້ອງ. ໃຫຍ່ເຕີບແລ້ວເດ້ນີ້ ຄືບໍ່ທັນໄດ້ເປັນໝາກເນາະ ໝາກເດື່ອນີ້ເນາະ ຍົດ ແມ່ນບໍ່? ເດ້ ກະທັນກະມີນີ້ ກະທັນນີ້ກະສາຍພັນແບບເມກາແຫຼະ ແຕ່ວ່າຊື້ມາຈາກເມືອງໄທ. ອັນນີ້ຈະແມ່ນຕົ້ນອີ່ຫຍັງ? ກຳລັງອອກຍອດ. ພຸ້ນ ໝາກເຜັດກະບັກຫຼາຍພີ່ນ້ອງ. ເປັນຫຼາຍຂະໜາດເລີຍໝາກເຜັດ. ກິນກັບເຝີເນາະ ໝາກເຜັດນີ້ເນາະ. ຈັກຕົ້ນນີ້ ຫຼາຍຕົ້ນເຕີບຢູ່ ສອງ ສີ່ ຫົກ ເຈັດຕົ້ນ. ຫຼານເພິ່ນປູກ. ໄປເບິ່ງອັນເບ້ຍໄມ້ຢູ່ພີ້ ເບ້ຍໄມ້ ເບ້ຍໄມ້. ເບ້ຍກະທັນ. ໂຕນີ້ແມ່ນກະທັນທີ່ວ່າເພິ່ນຊິສຽບກິ່ງເອົາເດ້. ອັນນີ້ມັນເບ້ຍໝາກ ອັນນີ້ວິທີເພິ່ນສຽບຕໍ່ກິ່ງເອົາພີ່ນ້ອງ. ໝາກເດື່ອອັນນີ້ນະ ແລ້ວກໍຕໍ່ໃສ່ໝາກເດື່ອຂອງລາວນີ້ ເບິ່ງຊົງໂຕນີ້ ເພາະວ່າຜູ້ເຮັດຈັກໄປທາງໃດບຸ ກໍເລີຍບໍ່ຮູ້ ເອົາ ຖ່າຍແຕ່ຄລິບ ແຕ່ຮູ້ວ່າເປັນໝາກເດື່ອນີ້ ຕົ້ນໝາກເດື່ອ. ກະທັນ ເບ້ຍກະທັນ ເບ້ຍນ້ອຍໆ. ຕື່ນເຊົ້າມາກໍມາຖ່າຍເອົາຄລິບແລ້ວເດ້ພີ່ນ້ອງ. ໃບຜັກປັງ ອັນນີ້ເບ້ຍຜັກປັງ ເບ້ຍໝາກອັນນັ້ນ ໝາກມ່ວງ ນີ້ໝາກສີດານີ້ນະ ໂຕນີ້ ສີດາພັນເດ້ນີ້ພີ່ນ້ອງ ສີດາໃຫຍ່ນະ. ອັນນີ້ໃບຂີ້ຫູດ ຕົ້ນຂີ້ຫູດ ເບ້ຍໝາກຫຸ່ງເພິ່ນກະ ໝາກກະຖິນ ຕົ້ນກ້ວຍ. ພາເລາະຊົມສວນ ວ່າຕັ້ງແຕ່ແມ່ເພິ່ນມາເຮັດ ຕອນນັ້ນມາຊື້ນຳເພິ່ນເນາະ ບັດເຮັດແລ້ວເພິ່ນກະບໍ່ໄດ້ ເຮົາກະບໍ່ໄດ້ມາຈັກເທື່ອເດ້ ມາຄັ້ງແລກທີ່ເພິ່ນເຮັດ ເພິ່ນປູກນີ້ ເລີຍມາຖ່າຍເອົາຄລິບ. ເອົ້າ ກະອາບນ້ຳແລ້ວກະມາຢືນ. ຕົ້ນກ້ວຍກະຍັງນ້ອຍຢູ່. ອັນນີ້ແມ່ນຄອກອີ່ຫຍັງເພິ່ນ ຊິແມ່ນຕອນນັ້ນລ້ຽງຫອຍເນາະ. ໂອ້ຍ ຫຍ້າອັນຈັບ ອັນນັ້ນນີ້ນະ ໝາກຫຍ້ານະ ບັດນັ້ນລາວກໍໄປດຶງອອກເລີຍ ຕິດສົ້ງ ຕິດສົ້ງແລ້ວໄປດຶງເອົາ. ແຕ່ກີ້ເພິ່ນລ້ຽງຫອຍຢູ່ນີ້ ພຸ້ນ ຫອຍກໍຕາຍເບິດລະ. ອັນນີ້ຕົ້ນໝາກນອດ ເຄືອໝາກນອດ. ໄກ່ ເປັດໄກ່ເພິ່ນລ້ຽງຢູ່ໃສ ຟາກນັ້ນຕິ ມີເປັດມີໄກ່ນຳໄປພີ່ນ້ອງ. ເພິ່ນມາເຮັດໄດ້ ບໍ່ແມ່ນໄດ້ 3 ປີແລ້ວບໍ ເພິ່ນມາເຮັດສວນນີ້ນີ້ ແມ່ເພິ່ນມາເຮັດ. ອັນນີ້ເຄືອໝາກບວບເພິ່ນ ກຳລັງເກີດໃໝ່ ຕາຍແດ່ກະມີ. ມາແລ້ວກໍມາຢູ່ສວນພຸ້ນລະ ບາງເທື່ອເບິ່ງສວຍໆ ຄັນບໍ່ມີວຽກຈັ່ງຊິເຂົ້າໄປໃນເມືອງ ເຂົ້າໄປຫາເອົາເຄື່ອງໃຫ້ເຂົາເຈົ້າ. ນີ້ກໍ ຫາເລາະຖ່າຍຄລິບຢູ່ນຳຮົ້ວນຳສວນກ່ອນເນາະພີ່ນ້ອງ. ຫຍ້າກໍຂຽວງາມດີເດ້. ເມື່ອຄືນນີ້ຝົນຕົກ ຫຍ້າປຽກ ຝົນຕົກຟ້າຮ້ອງເດ້ເມື່ອຄືນນີ້. ຖັງເກັບນ້ຳເພິ່ນກໍໄດ້ ເອົານ້ຳເປັນຕົ້ນອີ່ສັງ ບໍ່ຮູ້ຊື່ຄືກັນ. ເຈົ້າຂອງປູກບໍ່ມານຳເລີຍ ບໍ່ຮູ້ຈັກ. ມີຕູບນ້ອຍຢູ່ພຸ້ນຕູບໜຶ່ງ. ໂພນປວກອີກໄດ໋ນີ້ເນາະ. ເປັນຂວຍຢູ່ ບໍ່ອອກເຫັດປວກບໍ່? ຕູບນ້ອຍ ນັ່ງກິນເຫຼົ້າກິນເບຍ ກິນເຂົ້າກິນອາຫານໄດ້. ຜ້າຫົ່ມກໍມີພ້ອມ ແມ່ລະເວີຍ ມີມຸ້ງອີກ ກາງມຸ້ງ ເຝົ້າໄກ່.